ສະບາຍດີເນາະ. ໃນວິດີໂອຊຸດນີ້ກະຊິມາເວົ້າເລື່ອງເງິນສີ່ດ້ານ. ສຳລັບຜົມແລ້ວເງິນສີ່ດ້ານເນາະ ຜົມກະຊິແບ່ງອອກຝັ່ງຊ້າຍ ແລ້ວກະຝັ່ງຂວາ. ສຳລັບຝັ່ງຊ້າຍກະຊິມີດ້ານ E ກັບດ້ານ S ເນາະ. ສຳລັບຄົນຝັ່ງນີ້ ໝູ່ຄົນຝັ່ງນີ້ເນາະ ມື້ໃດທີ່ເຊົາເຮັດງານ ລາຍໄດ້ກະຊິເຊົາໄປນຳ. ເຮົາມາເບິ່ງດ້ານ E ດ້ານ E ກະຊິເປັນພວກລູກຈ້າງ ຂ້າລາຊະການ ພະນັກງານລັດຖະວິສາຫະກິດເນາະ ຫຼືວ່າລູກຈ້າງເອກະຊົນຄັບ ກະຊິຮັບຄ່າຕອບແທນນີ້ເປັນເງິນເດືອນ ຮັບລາຍໄດ້ນີ້ຕາມຕຳແໜ່ງງານທີ່ໄດ້ຮັບມອບໝາຍ. ນາຍຈ້າງນີ້ເປັນຜູ້ກຳນົດວິຖີຊີວິດ ແລະກະເງິນເດືອນໃຫ້ກັບຄຸນ ຫຼືວ່າກັບທ່ານເນາະ. ຂາດອິດສະຫຼະພາບ ຕ້ອງເຊັນຊື່ ຕອກບັດ ຕົກງານນີ້ສ່ຳລົ້ມລະລາຍເນາະ ຢູ່ໃນວົງຈອນທີ່ເປັນໜີ້ສິນ ຜ່ອນບ້ານ ຜ່ອນລົດ ແລ້ວກະອີກມາກມາຍເນາະ ບໍ່ວ່າຊິເປັນທີວີ ຕູ້ເຢັນ ໂທລະທັດເນາະ. ເຮົາມາເບິ່ງດ້ານ S ຄັບ ດ້ານ S ຖັດຈາກດ້ານ E ລົງມາຄັບ. ພວກດ້ານ S ຊິເປັນເຈົ້າຂອງທຸລະກິດເລັກໆເນາະ ຊິຂາຍເວລານີ້ແລກກັບເງິນ ຈ້າງເຈົ້າຂອງເຮັດງານ ມັກຄິດເອງ ເຮັດເອງ ຄວບຄຸມສູ່ຢ່າງນີ້ດ້ວຍໂຕເຈົ້າຂອງເອງເນາະ ຊິຂາດປະສົບການ ແລ້ວກະຊິພໍ້ແຕ່ຄູ່ແຂ່ງທີ່ມີທຶນໜາກວ່າ ທົນເຮັດ ເພາະວ່າຫຍັງ? ເພາະວ່າມັກເປັນອິດສະຫຼະ ແຕ່ວ່າບໍ່ມີອິດສະຫຼະພາບ ຄືຫຍັງ? ຫາເງິນໄດ້ຫຼາຍກະຈິງຢູ່ ແຕ່ວ່າບໍ່ມີເວລາໃຊ້ເງິນເນາະ. ເຮົາມາເບິ່ງໝູ່ຄົນຝັ່ງຂວາເນາະ ໝູ່ຄົນຝັ່ງຂວາເນາະ ຄົນເຫຼົ່ານີ້ເຊົາເຮັດງານ ແຕ່ວ່າລາຍໄດ້ນີ້ມັນບໍ່ເຊົານຳເດ້ ລາຍໄດ້ນີ້ມັນຊິໄປຕະຫຼອດ ມີຢູ່ຕະຫຼອດ. ມາເບິ່ງດ້ານ B ດ້ານ B ກໍຄືເຈົ້າຂອງລະບົບ ພວກນີ້ຊິໃຊ້ລະບົບເຮັດງານເນາະ ພວກນີ້ຊິມີທຶນ ຫາຄົນເກັ່ງໆມາເຮັດງານໃຫ້ ເວລາເຊົາເຮັດແລ້ວກໍຊິມີລາຍໄດ້ຄືເກົ່າເນາະ. B ນີ້ມີຫຼາຍປະເພດເນາະ ດ້ານນີ້ມີຫຼາຍປະເພດ ພວກບໍລິສັດ ແຟຣນໄຊ ຫຼືວ່າການຕະຫຼາດແບບເຄືອຂ່າຍ ອີກຢ່າງໜຶ່ງກໍຄື MLM ເນາະ ເປັນຊ່ອງທາງເນາະ ທີ່ຊິເປັນເຈົ້າຂອງກິດຈະການເນາະ ຊິມີຄວາມສ່ຽງຢູ່ເລັກນ້ອຍເນາະ. ມາເບິ່ງດ້ານສຸດທ້າຍຄັບ ກໍຄືດ້ານ I Investor ນະຄັບ ນັກລົງທຶນເນາະ. ໝູ່ຄົນເຫຼົ່ານີ້ເນາະ ຊິມອງຫາຜົນຕອບແທນຈາກການປັນຜົນດອກເບ້ຍເນາະ ຊື້ກິດຈະການມາປັບປຸງແລ້ວກໍຂາຍຕໍ່ເນາະ. ເຂົາຊິບໍ່ເຮັດງານເພື່ອເງິນ ແຕ່ເຂົາຊິໃຫ້ເງິນເຮັດງານແທນເຮົາ. ຈິງໆແລ້ວເນາະ ເລື່ອງເງິນສີ່ດ້ານທີ່ຂ້ອຍເນາະ ອະທິບາຍເປັນເກັດຄວາມຮູ້ລອບໂຕກ່ຽວກັບການເງິນເນາະ ທ່ານສາມາດເອົາແນວຄິດເງິນສີ່ດ້ານເນາະ ໄປປະຍຸກໃຊ້ໃນຊີວິດປະຈຳວັນໄດ້ເນາະ ຄັບ. ແລ້ວກໍຕິດຕາມເນາະ ຕິດຕາມໃນວິດີໂອຕອນຕໍ່ໄປກັບຂ້ອຍເນາະ ແອດມິນເບັນ ຫຼືວ່າຜູ້ບ່າວໄທລາວ Forex ເນາະ ແລ້ວກະຕິດຕາມໃນເພຈ Facebook ເນາະ. ສຳລັບຕອນນີ້ກະຂອບຄຸນຄັບເນາະ ສະບາຍດີ.